Foreign World ກັບຜູ້ຊະນະຜູ້ແພ້ໃນສຶກສົງຄາມຊິງຕົວສະຕາ 116 ລ້ານປອນ. ຍ້ອນເວລາກັບໄປລາວ 3 ປີກ່ອນ, Foreign World ປະສົບບັນຫາອາການບາດເຈັບເອັນໄຂວ້ໜ້າເຂົ່າສີກຂາດໃນເກມບຸນເດສລີກາ ນັດຕໍ່ກອນກັບໂຄໂລນ ຈົນຕ້ອງເຂົ້າຮັບການຜ່າຕັດ ແລະ ບໍ່ໄດ້ລົງສະໜາມນານເຖິງ 10 ເດືອນ. ຜົນຈາກອາການບາດເຈັບທີ່ໜັກໜາສາຫັດດັ່ງກ່າວ ເຮັດໃຫ້ເປັນທີ່ເກັງກັນວ່າ ດາວເຕະທີມຊາດເຢຍລະມັນຈະປິດສາກການຄ້າແຂ້ງກ່ອນເວລາອັນຄວນ. ແຕ່ບໍ່ແມ່ນເລີຍ, ເພລເມເກີຄົນເກັ່ງຂອງໄບເອີ ເລເວີຄູເຊັນ ກາຍເປັນຄີແມນຄົນສຳຄັນໃນການພາທີມປະສົບຄວາມສຳເລັດເປັນປະຫວັດຕິສາດຂອງສະໂມສອນພາຍໃຕ້ການຄຸມທີມຂອງຊາບີ ອາລອງໂຊ. ຈົນມາວັນນີ້, ກອງກາງໄວ 22 ປີ ຕັດສິນໃຈອຳລາບ້ານເກີດເມືອງນອນ, ຍ້າຍມາລິ້ມລອງຄວາມທ້າທາຍໃນພຣີເມຍລີກອັງກິດກັບລິເວີພູລ ດ້ວຍຄ່າຕົວເປັນສະຖິຕິໃໝ່ຂອງລີກອັງກິດ ແລະ ເປັນທຳມະດາທີ່ການຍ້າຍສູ່ແອນຟີລຂອງສະຕາໃໝ່ຈະຕ້ອງມີຝ່າຍທີ່ໄດ້ປະໂຫຍດ ແລະ ເສຍປະໂຫຍດດັ່ງນີ້. ໂດຍຜູ້ຊະນະຄົນແລກເປັນອາເນີ ສະລັອດ ຫຼັງຈາກໃຊ້ເງິນຊ່ວງຊັມເມີກ່ອນແຄ່ 10 ລ້ານປອນ ດຶງເອົາຕົວເຟເດຣິໂກ ເຄຍຊາ ມາຮ່ວມທີມ. ສະລັອດສາມາດໃຊ້ງານມໍລະດົກຕົກທອດຂອງເຈີເກນ ຄລັອບ ພາທີມໄດ້ແຊ້ມພຣີເມຍລີກໄດ້ຢ່າງໜ້າທຶ່ງ. ຈາກຄວາມສຳເລັດດັ່ງກ່າວ ເຮັດໃຫ້ບອດບໍລິຫານຫົງແດງເປີດໄຟຂຽວໃຫ້ອະດີດໂຄ້ຊທີມເຟເຢໂນດ ເສີມທັບໃນຊັມເມີນີ້ໄດ້ຢ່າງເຕັມທີ່, ໂດຍນອກຈາກເຈເຣມີ ຟຣິມປົງ ແລະ ຈໍຈີ ມາມາດັດວິລີແລ້ວ, ທີມດັງຂອງຖິ່ນແອນຟີລສ້າງເຊີໄພຣສ໌ຄັ້ງໃຫຍ່ ດ້ວຍການທຸ່ມເງິນເປັນສະຖິຕິຂອງພຣີເມຍລີກ ລໍເຊັນສັນຍາກັບຟໍຣຽນ ເວີດ ໃນອີກບໍ່ກີ່ວັນຂ້າງໜ້າ. ແນ່ນອນວ່າການລົງທຶນຢ່າງມະຫາສານ, ລິເວີພູລບໍ່ໄດ້ມອງແຄ່ການປ້ອງກັນແຊ້ມພຣີເມຍລີກເທົ່ານັ້ນ, ແຕ່ພວກເຂົາຍ່ອມຫວັງເຖິງແຊ້ມຢູຟາແຊມປຽນລີກເຊັ່ນກັນ, ດ້ວຍໝັ້ນໃຈວ່ານາຍໃຫຍ່ຊາວດັດຈະພາທີມສົມຫວັງໄດ້ຈາກຊີຊັນທີ່ຜ່ານມາ. ພວກເຂົາເສຍທ່າໃຫ້ກັບປາຣີແຊັງແຊກແມັງ ຊຶ່ງປະກາດສັກດາໄດ້ແຊ້ມໄປຄອງໄດ້ສຳເລັດເປັນສະໄໝແລກໃນປະຫວັດຕິສາດຂອງສະໂມສອນ. ແລະ ຜູ້ແພ້ຄົງເປັນໃຜໄປບໍ່ໄດ້ເນາະ ນອກຈາກບາເຢິນມິວນິກ. ເປັນທີ່ຮູ້ຈັກກັນດີວ່າບາເຢິນມິວນິກ ມະຫາອຳນາດບຸນເດສລີກາ ເດີນເກມຕີທ້າຍຄົວທີມຮ່ວມລີກສະເໝີ ແລະ ໃນຊັມເມີນີ້ພວກເຂົາໄດ້ໂຢນາທານ ທາ ປະການຫຼັງທີມຊາດເຢຍລະມັນນີຈາກເລເວີຄູເຊັນ ມາເສີມທັບແບບບໍ່ມີຄ່າຕົວ. ນອກຈາກທາແລ້ວ, ເສືອໃຕ້ໝາຍເປົ້າເອົາຕົວຟໍຣຽນ ເວີດ ມາຄ້າແຂ້ງໃນຖິ່ນອາລິອານ ອາຣີນາເຊັ່ນກັນ. ແຕ່ໜ້າເສຍດາຍທີ່ກອງກາງຝີເທົ້າດີບໍ່ສົນໃຈຈົດປາກກາກັບທີມແຊ້ມລີກເມືອງໄສ້ກອກ. ຍິ່ງໄປກວ່ານັ້ນ, ບາເຢິນບໍ່ພ້ອມຈ່າຍໜັກເທົ່າກັບລິເວີພູລດ້ວຍ. ສຸດທ້າຍພວກເຂົາຈຶ່ງຍອມເປີດທາງໃຫ້ວຽດຍ້າຍໄປຄ້າແຂ້ງກັບທີມເຄື່ອງຈັກສີແດງ ໂດຍບໍ່ອາດຈະຫຼີກລ່ຽງໄດ້. ແລະ ຜູ້ຊະນະອີກຄົນກໍເປັນໂມຮາເມັດ ຊາລາ. ຊີຊັນທີ່ຜ່ານມາ, ຊາລາແບກພາລະການພັງປະຕູຂອງລິເວີພູລໄດ້ຢ່າງຍອດຢ້ຽມ, ພ້ອມພາທີມຊິງແຊ້ມພຣີເມຍລີກມາຄອງ ກະທັ່ງສະໂມສອນຈຳເປັນຕ້ອງຍອມທຳລາຍກົດເຫຼັກຕໍ່ສັນຍາໃໝ່ກັບສູນໜ້າທີມຊາດອີຢິບອີກ 2 ປີ ຈາກຜົນງານມີສ່ວນກັບ 47 ປະຕູໃນ 38 ນັດ, ພ້ອມໃຫ້ເຫັນວ່າບັງໂມຍັງຢູ່ໃນຈຸດສຸດຍອດຂອງອາຊີບນັກເຕະ ແລະ ບໍ່ຕ້ອງສົງໄສເລີຍວ່າຊີຊັນໜ້າເຂົາຈະຍັງເປັນດາວຍິງທີ່ໜ້າເກງຂາມຂອງຝ່າຍຕົງຂ້າມ, ເນື່ອງຈາກດາວຍິງແອຟຣິກັນດູແລສະພາບຮ່າງກາຍຂອງຕົວເອງໄດ້ຢ່າງດີໄຮ້ທີ່ຕິ. ຫຼັງຈາກໄດ້ແຊ້ມມາຄອງໄດ້ແທບຄົບແລ້ວ, ກຽດຕິຍົດຊິ້ນຕໍ່ໄປທີ່ພໍ່ຄ້າແຂ້ງໄວ 33 ປີເລັງເອົາໄວ້ ຍ່ອມໜີບໍ່ພົ້ນບັນລົງດໍ. ແຕ່ບໍ່ແມ່ນຊີຊັນນີ້, ເນື່ອງຈາກວ່າກັນວ່າອຸນມານ ເດມເບເລ ກັບລາມິນ ຍາມາລ ເປັນຕົວເຕັງທີ່ຈະໄດ້ລຸ້ນກັນທັງສອງລາຍ. ຈັ່ງໃດກໍດີ, ການໄດ້ວຽດມາຮ່ວມທີມແບ່ງເບົາພາລະ ອາດຊ່ວຍຊູໃຫ້ຊາລາເຖິງຝັ່ງຝັນພາຍໃຕ້ຟາກໜ້າ, ເນື່ອງຈາກສະຕາທີມຊາດເຢຍລະມັນນີ ພ້ອມເຮັດໜ້າທີ່ແອັດຊິດປະຕູແທນ ເພື່ອເປີດທາງໃຫ້ບັງໂມມຸ່ງໝັ້ນກັບການສອຍຕາຂ່າຍຢ່າງເຕັມຮ້ອຍ. ສ່ວນຜູ້ແພ້ອີກຄົນເປັນໂຄດີ ກັກໂປ. ວ່າກັນຕາມຈິງ, ແມ້ລິເວີພູລຈະມີເກມລຸກທີ່ຊົງປະສິດທິພາບ ກະທັ່ງໄດ້ແຊ້ມພຣີເມຍລີກໄປຄອງກ່ອນປິດຊີຊັນສີ່ນັດ, ແຕ່ຈະເຫັນໄດ້ວ່າສະລັອດບໍ່ມີນັກເຕະຂາປະຈຳໃນແຝງສາມປະສານເລີຍ, ກັນເວັ້ນໂມຮາເມັດ ຊາລາ ລາຍດຽວທີ່ໄດ້ອອກສະຕາດຢ່າງຖາວອນ. ນອກນັ້ນ, ທັງໂຄດີ ກັກໂປ, ລຸຍ ດີອາດ, ດີໂອໂກ ໂຊຕາ ແລະ ດາວິນ ນູນເຢດ ຕ້ອງສະຫຼັບກັນຫຼິ້ນ, ສະຫຼັບກັນນັ່ງສຳຮອງ, ຊຶ່ງຊີ້ໃຫ້ເຫັນວ່າກຸນຊືຊາວດັດຍັງບໍ່ໄວ້ວາງໃຈໃຜແບບເຕັມຮ້ອຍ. ແມ້ກະທັ່ງໂຄດີ ກັກໂປ, ນັກເຕະຮ່ວມຊາດທີ່ມີຜົນງານໜ້າປະທັບໃຈ ເນື່ອງຈາກສະຕາໄວ 26 ປີ ມີສ່ວນກັບ 25 ປະຕູໃນທຸກລາຍການ, ອາດເສຍຕຳແໜ່ງ 11 ຄົນແລກໃຫ້ກັບ ຟລໍຣຽນ ເວີດ ກໍເປັນໄປໄດ້. ເນື່ອງຈາກດີອາດເປັນນັກເຕະທີ່ຫົງແດງເລືອກເກັບເອົາໄວ້, ທັງໆທີ່ສະຕາທີມຊາດໂຄລົມເບຍໄດ້ຮັບຄວາມສົນໃຈຈາກບາເຊໂລນາ, ໂດຍສະເພາະຢ່າງຍິ່ງກັບເລເວີຄູເຊັນ, ເວຍດ ກັບບົດບາດຕົວລຸກທາງຝັ່ງຊ້າຍທີ່ກະຊາກບອນເຂົ້າມາຕົງກາງເຊັ່ນກັນ. ແຖມຢ່າລືມວ່າ ຫົງແດງກຳລັງຈະເອົາຕົວ ມິລອດ ເຄີຄິດ ແບັກຊ້າຍຈອມບຸກທີມບອນມັດມາຮ່ວມກວນອີກລາຍ. ມັນຈຶ່ງອາດເຮັດໃຫ້ອະດີດນັກເຕະທີມ PSV ຕ້ອງຍອມຮັບຖານະຕົວສຳຮອງຂອງທີມ ແລະ ຜູ້ຊະນະອີກຄົນ FSG. ເທົ່າທີ່ຜ່ານມາ, ແຟນບອນລິເວີພູບົ່ນອຸບເຖິງການລົງທຶນຂອງ FSG ມາໂດຍຕະຫຼອດ, ນັບຕັ້ງແຕ່ພວກເຂົາຈ່າຍເງິນ 300 ລ້ານປອນ ເທກໂອເວີສະໂມສອນເມື່ອປີ 2010. ມີສຽງໂວຍຈາກສາວົກເດີຄອບວ່າ ຈອນ W ເຮນລີ ເນັ້ນໃຫ້ຄວາມສຳຄັນກັບທີມກິລາໃນປະເທດຂອງຕົວເອງຫຼາຍກວ່າ ທັງບອນຕັນ ເຣດຊອກ, ທີມເບສບອນ ແລະ ຟິກເບີກ ເຟນກິນ ທີມຮອກກີ. ຈັ່ງໃດກໍດີ, ການທຸ່ມເງິນດຶງເວຍດສູ່ຖິ່ນແອນຟິວ ເຮັດໃຫ້ແຟນບອນຫົງແດງຕະໜັກວ່າ FSG ພ້ອມຈ່າຍໜັກເພື່ອພາສະໂມສອນຜະຫາດເປັນທີມລູກໜັງເບີໜຶ່ງຂອງໂລກຢ່າງເຕັມຕົວ. ໂດຍສະເພາະຢ່າງຍິ່ງຫຼັງເລືອກແຕ່ງຕັ້ງສະລັອດໃຫ້ມາຄຸມທີມແທນ ເຈີເກນ ຄລັອບ ໂດຍຜູ້ຈັດການທີມຊາວເມືອງກັງຫັນລົມ ນຳຄວາມສຳເລັດມາມອບໃຫ້ກັບສະໂມສອນໄດ້ສຳເລັດເກີນຄວາມຄາດໝາຍ, ຈຶ່ງສົ່ງຜົນໃຫ້ FSG ເຊື່ອໝັ້ນໃນມັນສະໝອງຂອງກຸນຊືຄົນເກັ່ງ ແລະ ຍິນດີສະໜັບສະໜູນເສີມທັບຂອງເຂົາຢ່າງເຕັມທີ່ ທັງ ຟິມປົງ, ມາມາດັດວິລີ, ເວຍດ ແລະ ໜ້າຈະມີ ມິລອດ ເຄີຄິດ ເປັນດີລສຸດທ້າຍ. ແລະ ຜູ້ແພ້ອີກຄົນ ເປັບ ກວາດິໂອລາ ຫຼັງຕັດສິນໃຈບໍ່ຕໍ່ສັນຍາກັບ ເຄວິນ ເດີ ບອຍ ຈອມທັບໄວ 33 ປີ. ແມນຊິຕີ ສະແດງຄວາມສົນໃຈດຶງເວຍດມາຮັບໜ້າທີ່ແທນກອງກາງທີມຊາດເບວຢຽມເຊັ່ນກັນ ແລະ ທີ່ສຳຄັນ ຊີຊັນທີ່ຜ່ານມາ ກວາດິໂອລາ ເສຍໜ້າຍັບ ທັງບໍ່ມີແຊ້ມປະດັບບາລະມີ, ແຖມຟອມໃນສະໜາມຂອງແມນຊິຕີຕົກຕ່ຳຢ່າງເຫັນໄດ້ຊັດ. ມັນຈຶ່ງເຮັດໃຫ້ຊັມເມີນີ້ເຂົາພ້ອມຍົກເຄື່ອງທີມຂະໜາດໃຫຍ່. ຈັ່ງໃດກໍດີ, ສຸດທ້າຍກຸນຊືສະແປນິດມອງວ່າຄ່າຕົວຂອງເວຍດສູງເກີນຈິງ, ຈຶ່ງຕັດສິນໃຈປ່ອຍໃຫ້ລິເວີພູຊະນະສົງຄາມນີ້, ໂດຍເຂົາຫັນໄປດຶງ ທີຍານີ ໄລເດີ ກັບ ໄຣຍັນ ເຊກີ ມາເສີມແດນກາງແທນ ລວມກັບ ໄຣຍັນ ເອສ ນູລີ ອີກລາຍ. ບໍ່ຕ້ອງສົງໄສເລີຍວ່າ ຊີຊັນໜ້າ ເຮືອໃບສີຟ້າ ໝາຍໝັ້ນປັ້ນມືແຍ່ງແຊ້ມພຣີເມຍລີກກັບຄືນມາຈາກລິເວີພູ. ແຕ່ບັນຫາຄືກອງກາງທີ່ພວກເຂົາເລືອກເຊັນສັນຍາຈະຕອບໂຈດໄດ້ດີກວ່າເວຍດຫຼືບໍ່?